ປັນໜິວໃນໄຕນະ ຫຼືວ່າໜິວໝາກໄຂ່ຫຼັງນະພີ່ນ້ອງ. ຊິແນະນຳສາມສູດນະ ແນະນຳສາມສູດໃຫ້ນະ ນະ. ອັນນີ້ງ່າຍທີ່ສຸດເລີຍ ສູດແລກນະ ເອົາຫົວສີໄຄນະ ເອົາຫົວສີໄຄກັບດອກສາລີ ຫົວສີໄຄກັບດອກສາລີຢ່າງລະ 30 ກຣາມ ຕົ້ມກັບນ້ຳ 1 ລິດນະ. ເອົາຕາກກ່ອນເດີ ຕາກໃຫ້ແຫ້ງກ່ອນເດີ ເອົາມາຕົ້ມກັບນ້ຳ 1 ລິດ ຄ່ຽວໃຫ້ໄດ້ໜຶ່ງສ່ວນສາມນະ ໜຶ່ງສ່ວນສາມຂອງນ້ຳ 1 ລິດຫັ້ນນະ ແລ້ວກໍດື່ມເດີ ດື່ມມື້ລະສອງເທື່ອນະ. ອັນນີ້ເປັນສູດແລກນະ. ສູດທີສອງ ເອົາເຄືອສົ້ມລົມ ເຄືອສົ້ມລົມເອົາ 20 ກຣາມ 20 ກຣາມນະ ແລ້ວກໍຮາກໝາກເດືອຍຫີນ ຮາກໝາກເດືອຍຫີນເອົາ 30 ກຣາມນະ ແລະ ສຸດທ້າຍກໍຄືໜັງຊ້າງ ໜັງຊ້າງອາດຊິຫາຍາກໜ້ອຍແດ່ ແຕ່ໜ້າຈະມີດອກຄົນເກັບນະ. ໜັງຊ້າງເອົາປະມານ 30 ກຣາມນະ ຕົ້ມກັບນ້ຳ 1 ລິດ ຕົ້ມກັບນ້ຳ 1 ລິດ ຕົ້ມປະມານ 15 ເຖິງ 20 ນາທີນະ ໃຫ້ດື່ມວັນລະສາມເທື່ອນະ ກ່ອນກິນເຂົ້າເດີ ດື່ມວັນລະສາມຄັ້ງກ່ອນກິນເຂົ້າເດີພີ່ນ້ອງເດີ. ສ່ວນສູດທີສາມນີ້ ເອົານີ້ນະ ອັນນີ້ເຂົາເອີ້ນຫຍັງວະ ອ້າຍນ້ອງໄທເຂົາເອີ້ນຄລູນະ ຫຼືວ່ານາດງົວ ນາດງົວ ເອົາທັງເບິດເລີຍ ຫຼົກເອົາທັງຕົ້ນທັງຮາກທັງໃບນະ ຫຼົກເອົາມາ ເອົາປະມານ 50 ກຣາມ ແລ້ວຜະສົມກັບຫອຍຂົມນະ ຫອຍຂົມນະ ສົດໆເລີຍ ເອົາຫອຍຂົມສົດໆ ເອົາ 15 ໂຕ ຫອຍຂົມ 15 ໂຕ ເອົາມາຕົ້ມເດີພີ່ນ້ອງນະ ຕົ້ມກິນນະ ຕົ້ມກິນ ກິນຫອຍກິນ ນ້ຳກິນນະ ນະພີ່ນ້ອງ. ໃຫ້ກິນຄັ້ງລະໜຶ່ງຖ້ວຍຊາ ກິນຄັ້ງລະໜຶ່ງຖ້ວຍຊາ ຕົ້ມສັກປະມານຫ້າເຖິງຫົກໝໍ້ນະ ຢາມັນຈະຊຶມເຂົ້າໄປໃນ ແລ້ວກະລະລາຍເມັດໜິວໃນໄຂ່ຫຼັງນະ ກັບພວກປັດສະວະນະ. ສູດນີ້ ສະເພາະສູດນີ້ນະ ມັນສາມາດປົວໜິວໃນໄຂ່ຫຼັງ ແລ້ວກະໜິວໃນພວກຍ່ຽວນຳນະ. ເຈົ້າດື່ມປະມານຫ້າເຖິງຫົກໝໍ້ນີ້ ມັນກໍຊິລະລາຍອອກມາຕາມນ້ຳຍ່ຽວນະ ຕາມນ້ຳຍ່ຽວນະ. ສຳຄັນນະ ດື່ມສະເພາະຢານີ້ນະ ດື່ມເຂົ້າໄປແລ້ວຄວນຈະມີການອອກກຳລັງກາຍນຳນະ ອອກກຳລັງກາຍດ້ວຍການເຕັ້ນ ຫຼືວ່າໂດດທຳມະດານະ ໂດດແບບຕາມທີ່ເຮັດໄດ້ນະພີ່ນ້ອງ ເຮັດຈັ່ງຊີ້ເປັນປະຈຳເລີຍ ໃນຂະນະທີ່ກິນຢາ. ອັນນີ້ມັນຈະຊ່ວຍເຮັດໃຫ້ໜິວໄຫຼອອກມາໄວຂຶ້ນນະ. ອັນນີ້ເປັນສູດບຳລຸງ ເປັນສູດລະລາຍໜິວ ໜິວໃນໄຕ ຫຼືວ່າໝາກໄຂ່ຫຼັງນະພີ່ນ້ອງເດີ. ມີສາມສູດບອກນະ ຖ້າສົນໃຈກໍຫາມາເຮັດເດີພີ່ນ້ອງເດີ ກໍບໍ່ໄດ້ເຮັດຂາຍເດີ.